ສະບາຍດີພີ່ນ້ອງ, ມື້ນີ້ພົບພໍ້ກັບບ່າວສົມໝາຍເນາະ, ພົບພໍ້ກັນຄືເກົ່າກັບຖະໜົນຫົນທາງເນາະ, ບໍ່ວ່າພີ່ນ້ອງຝັ່ງໄທຝັ່ງລາວເນາະພີ່ນ້ອງ ເຂົ້າມາຕິດຕາມ ແລະ ຮັບຊົມຄລິບຂອງບ່າວສົມໝາຍເນາະ. ມື້ນີ້ກໍອອກຕ່າງຈັງຫວັດອີກແລ້ວພີ່ນ້ອງ, ເບິ່ງຖະໜົນປະເທດໄທເນາະພີ່ນ້ອງ, ໜຶ່ງ ສອງ ສາມ ສີ່ ຫ້າ ຫົກ ບໍ່ ເຈັດເລນ ມັນແຍກກັນໄດ້ຈັ່ງໃດດຽວນີ້ວະ? ໂອ້ໂຫຍ ຖະໜົນໃຫຍ່ອີ່ຫຼີນີ້ພີ່ນ້ອງ. ນີ້ຊິເຂົ້າທາງດ່ວນແດ່ນີ້ເນາະ. ນີ້ເດີພີ່ນ້ອງ ທາງດ່ວນຢູ່ນີ້ມັນມີຢູ່ຈັກຊ່ອງວະ? ໜຶ່ງ ເຈັດຊ່ອງ. ປ້າ ພີ່ນ້ອງ ທາງດ່ວນປະເທດໄທມີເຈັດຊ່ອງເດີພີ່ນ້ອງ. ດຽວຊິໃຫ້ເບິ່ງ ທາງພຸ້ນກໍມີນະ ທາງພຸ້ນນະ. ຝັ່ງນັ້ນເປັນແບບວ່າເອັມພັດແມ່ນບໍ່? ເອັມພັດ ເອັມພັດ. ໂອ້ ພວກນັ້ນເຂົາຍິງທະບຽນເລີຍ ບໍ່ຕ້ອງໄປຈອດຕຶກຕັກຕຶກຕັກຈັ່ງຊີ້. ບໍ່ຕ້ອງ ເສຍເງິນ ເສຍເງິນຫຼາຍໆນີ້ ຈ່າຍເງິນສົດ. ອັນນີ້ຈ່າຍເງິນສົດເນາະພີ່ນ້ອງ. ຊ່ອງນີ້ນີ້ມີລາຍກາງໆ ສີນ້ຳເງິນກັບປ້າຍສີເຫຼືອງນີ້ ກໍຄືເປັນອີຊີພາສ ກໍຄືເຕີມເງິນໃສ່ບັດ. ນີ້ເດີ ແຕ່ຊ່ອງກໍແລ່ນໄວໆໆໆຢູ່ ເຫັນບໍ່? ໂອ້ ເຂົາລົງທະບຽນ ນີ້ເນາະ. ຄືຂອງເຮົານີ້ກໍດັງປີດຢູ່ແລ້ວເນາະ. ຫັ້ນເດ ເຫັນບໍ່? ເຂົາບໍ່ໄດ້ຕ້ອງມາຈອດຕີດໆເດ້ ພວກເຂົາກ້ອງເຂົາຈັບທະບຽນແລ້ວກໍໄປຄ່ອຍໄປເສຍຕາມແອັບເອົາ. ອໍ ຝັ່ງນັ້ນກໍຍິງຍາວເລີຍເນາະ ຝັ່ງນັ້ນເນາະ. ບໍ່ຕ້ອງມາເຂົ້າດ່ານ. ນີ້ເນາະ ເຂົ້າດ່ານນີ້ ແຕ່ວ່າມັນເປັນ ເຫັນບໍ່ ຊ່ອງເບິ່ງ ເຫັນບໍ່? ອໍ ຊ່ອງມັນ ເຂົາຈະລຸກປຶດປຶດປຶດເດ້ ເຂົາບໍ່ໄດ້ຈອດ ເດ້ເນາະພີ່ນ້ອງເນາະ. ຊ່ອງນີ້ແບບວ່າຍິງທະບຽນເອົາຢ່າງດຽວເນາະ. ແມ່ນນະ ເຫັນບໍ່? ມີຄົນເຝົ້າຄົນຫຍັງນີ້ ນີ້ເນາະ ຄົນຍິງປິວໆໆໄປເລີຍເນາະ ແບບສະບາຍເນາະ. ແມ່ນເລີຍ ບໍ່ຕ້ອງມີຄົນເສຍເງິນ ບໍ່ຕ້ອງຫຍັງນະ ເຊັນເຊີມີຢູ່ ໂອນມາຍິງຕັບຕັບຕັບ. ເນາະ ບໍ່ໄປຈ່າຍ ຢ່າໄປເສຍຄ່າປັບ. ອໍ ໂທ້ ຖະໜົນເສັ້ນໃຫຍ່ນີ້ພີ່ນ້ອງ ເຫັນບໍ່? ເບິ່ງອະລັງການເນາະ ຖະໜົນຕ່າງຈັງຫວັດ ມີຫຼາຍຊ່ອງຫຼາຍທາງອີ່ຫຼີເນາະ. ນີ້ຂະໜາດເຮັດຫຼາຍຊ່ອງຫຼາຍທາງໃນເທດສະການ ມາເບິ່ງເດ້ ເທດສະການນີ້ແຫຼະຕິດ ເວີຍ ວ່າແມ່ນຈີນູນຍັງຕໍ່ດາກກັນ ຄືຕ່າງຄົນຕ່າງກັບເນາະ. ໃຜກໍກັບບ້ານກັບຊ່ອງເບິດເນາະ ເທດສົງການນີ້ເນາະ. ເອົາລົດສ່ວນໂຕກັບ ນີ້ເນາະ ບໍ່ໄດ້ແມ່ນທຳໃຈກໍຕ້ອງທຳໃຈ. ແຕ່ບໍ່ໄດ້ວ່າແຕ່ເທດສະການນະ ຫວ່າງເຫັນບໍ່ ຊ່ວງປີໃໝ່ຫວ່າງກີ້ນີ້ ເຂົາເຈົ້າພາກັນກັບບ້ານເນາະ. ບໍ່ໄດ້ວ່າ ອັນນີ້ຄືເວົ້າໃຫ້ ອະທິບາຍໃຫ້ເບິ່ງເນາະ ໃຫ້ຟັງເນາະພີ່ນ້ອງເນາະ. ແບບວ່າເພິ່ນກັບບ້ານແຕ່ລະຍາມມີເທດສະການ ຫຼືວ່າມີປີໃໝ່ ປີມົງປີໃໝ່ແບບນີ້ເນາະ ວັນຢຸດ ຢຸດສາມມື້ສີ່ມື້ແບບນີ້ນະ ຍາວ ຢຸດຍາວ. ເວລາເຫັນບໍ່ ຕ່າງຈັງຫວັດ ເຫັນບໍ່ ເວລາເຂົາເຈົ້າຖ່າຍລົງແບບ ຖ່າຍລົງຄລິບລົງຫຍັງລົດ ໂອ້ຍ ບາງຄົນຈົນຈອດແບບວ່າ ຈອດລົດແລ້ວກໍໃຫ້ເຫຼືອແຕ່ຄົນຂັບນະ. ມັນຄືເສັ້ນນັ້ນເດ້ ເສັ້ນໂຄລາດທີ່ເຮົາໄປນີ້ ເສັ້ນນັ້ນ ມິດຕະພາບ ເສັ້ນມິດຕະພາບ. ແຕ່ວ່າບໍ່ເປັນມິດຕະພາບ ເປັນລົດຕິດຊິບຫາຍເລີຍ ມິດຕະພາບຍັງເໝືອນເດີມ ຕິດເໝືອນເດີມ. ຖືສາດຖືຫຍັງຍ່າງກ່ອນລົດແລ້ວກໍມີ ເຮັດປ້ຳຢູ່ກິໂລໜຶ່ງ ຕົວຢ່າງໄວ້ໂລດ ລົດບໍ່ທັນໄປໃສຢູ່. ທາງພຸ້ນລະນັ່ງກິນໄອຕິມຖ້າ. ນີ້ຫຼາຍເລນອີ່ຫຼີພີ່ນ້ອງເອີຍ ຖະໜົນປະເທດໄທສວຍຈິງໆ ງາມອີ່ຫຼີພີ່ນ້ອງ. ນີ້ກໍແຍກໄປຫຼາຍໆ ຄອງຫຼວງບາດນີ້ ໄປມາອອກແຍກເອົາ ໄປຊິໄປໃສກໍໄປ ຄອງຫຼວງ ນີ້ ລັງສິດ ນະຄອນນາຍົກ ບາງປະອິນ ໂອ້ ນະຄອນລາຊະສີມາ ມີເບິດເລີຍເນາະ. ຄືອ່ານໜັງສືບໍ່ໄດ້ເປັນເດ້ນີ້ ກໍພໍແບບຖູໆໄຖໆເດົາໆເອົາ. ເລີນມາຕິ. ໂອ້ ໜ້າໃສ່ ປ້າຍນີ້ກໍຄືຫ້າມຫຍັງວະ ຊົມຍາວໆກັນໄປເລີຍເນາະພີ່ນ້ອງເນາະ. ເບິ່ງນີ້ ເບິ່ງ ທ່ຽວນ້ຳຕົກເລີຍບໍ່? ເບິ່ງເນາະ ປ້າຍເພິ່ນກໍຊິມີບອກເບິດເລີຍນີ້. ອ່ານກັນນະ ອ່ານໃຫ້ຟັງແດ່. ໃສ? ນີ້ເດ້ ຄອງຫຼວງ. ໂອ້ ເກັ່ງເລີຍ. ອັນນີ້ລັງສິດແມ່ນບໍ່? ອັນນີ້ເດ້ ແລ້ວກໍນະຄອນນາຍົກ. ໂອ້ ເກັ່ງເລີຍວ່າ ສົມມາຢູ່ໄທໂດນ. ພໍ ເອົາລະ ຢ່າຖາມອີກ ພໍແຕ່ຖືໄທໄປ ພໍແລ້ວ ຢ່າຖາມຫຼາຍ ອ່ານບໍ່ເປັນ. ອັນນີ້ຢ່າງນີ້ ບາງ ປະອິນ ບາງປະອິນ. ອໍ ເນາະພີ່ນ້ອງ ຄືໄດ້ຄວາມຮູ້ກໍຍ້ອນເພາະວ່າພີ່ເພິ່ນນີ້ແຫຼະສອນເນາະ ພີ່ຄົນຂັບລົດນີ້ແຫຼະເພິ່ນສອນ ແບບວ່າ ອັນໃດບໍ່ຖືກເພິ່ນກໍອ່ານ ມັນບໍ່ຖືກ ມັນ ນກໍຕ້ອງແບບວ່າ ຄືບ່າວສົມໝາຍກໍງົງນະ ແບບວ່າເພິ່ນຫຍໍ້ຫຼາຍເນາະ ຕົວຫຍໍ້ຫຼາຍນະ ເພາະວ່າຢູ່ບ້ານຜົມມັນອັກສອນບໍ່ຮອດເທົ່າໃດ ປະໃສ່ກັນເລີຍ ອ່ານງ່າຍໆ. ອັນນີ້ຍັງໂຕ ຫາງດຽວໂຕດຽວກັນ ອ່ານໄປອີກເຄື່ອງໜຶ່ງ. ແມ່ນ ນີ້ເນາະ ໄສ້ຈັ່ງຊີ້ ໄສ້ນ້ອຍຈັ່ງຊີ້ ເຫັນບໍ່? ດຽວໃຫ້ເບິ່ງ ບາງໂຕນີ້ ຊໍ ໂສ້ເດ້. ຕົວດຽວແລ້ວ ໄສ້ນ້ອຍ ອັນນັ້ນ ທໍ ທະຫານ ລໍ ເຮືອ. ງົງຢູ່ເດ້ ງົງນະ ນີ້ເນາະ. ປາດ ຖະໜົນງາມອີ່ຫຼີນ້ອງນີ້ ໂອ້ ປາດ ທາງໂຄ້ງ ໂຄ້ງວ່າມັນຫຼຽນບາດ ໂຄ້ງຫຼຽນບາດເດ້ພີ່ນ້ອງເອີຍນີ້. ປາດໂທ້ ວ້າວ ພີ່ນ້ອງ ສວຍງາມອີ່ຫຼີນີ້. ອັນນີ້ກໍເປັນ ເຂົາທາສີບໍ່? ໃສ ນີ້ແດງໆ. ອໍ ຖະໜົນທາສີ ຢາງບັກຕອຍ ຖະໜົນສີແດງອັນນີ້ ເຂົາເອົາມາເຮັດໃຫ້ມັນຊະລໍຄວາມເລັວລົດ ບໍ່? ແບບບໍ່ໃຫ້ກັນ ແບບວ່າມັນກັນລົດ ມັນລື່ນ ກັນ ບໍ່ ກັນລົດລື່ນແບບນີ້ເນາະ ໂຄ້ງ ບໍ່ໃຫ້ລໍ້ມັນລື່ນ. ອໍ ໂອ້ ພີ່ນ້ອງເອີຍ ເຂົ້າໂຄ້ງ ຖະໜົນຫຼຽນບາດເນາະ ເພິ່ນຢູ່ນີ້ເນາະ ຫຼືວ່າຖະໜົນເລກ 6 ກໍໄດ້ເນາະ ໄປກັບຫົວແນວນີ້ກໍເປັນເລກ 6 ເນາະ ຫາງໆມາແນວນີ້ເນາະ. ເວົ້າຫຼິ້ນເວົ້າຫົວເດີພີ່ນ້ອງ ຢ່າຄຽດ ອາກາດ ອາກາດກຳລັງດີພີ່ນ້ອງເອີຍ ຕົກພ້ອມເດ້. ທາງໂນ້ນ ທາງບ້ານພີ່ນ້ອງຝົນຕົກບໍ່ພີ່ນ້ອງ? ທາງບ້ານບ່າວສົມໝາຍຝົນຕົກເດ້ນີ້ ແຖວ ດຽວຊິພາໄປເບິ່ງສະໜາມກອບ ດຽວຊິພາໄປເບິ່ງສະໜາມກອບນຳພີ່ນ້ອງເອີຍ. ມາຕະຫຼອດດອກ ບ່າວສົມໝາຍມາສະໜາມກອບນີ້. ທາງໃດຝົນຕົກ ຝົນອັນນັ້ນກໍ ບັນຍາກາດຄືຊິດີເນາະພີ່ນ້ອງເນາະ. ຮັກສາສຸຂະພາບນຳແດ່ເດີພີ່ນ້ອງ ເພື່ອເປັນໄຂ້ເປັນຫວັດເປັນໄອເນາະ. ໂອ້ຍ ດຽວນີ້ເດັກນ້ອຍຢູ່ບ້ານເຮົານີ້ເປັນໄຂ້ອີດຳອີແດງກຳລັງລະບາດ. ເຂົາປິດຮຽນ ບໍ່ໃຫ້ເດັກນ້ອຍອະນຸບານໄປໂຮງຮຽນເດ້. ຖະໜົນງາມເດ້ເນາະ ໄປເບິ່ງບໍ່? ນີ້ແຫຼະ ອອກມາຂ້າງນອກນີ້ຄືຈະເລີນຫູຈະເລີນຕາເລີຍ. ຊິເບິ່ງນັ້ນຊິເບິ່ງນີ້ຕິ. ນີ້ພີ່ນ້ອງ ເຮົາກໍກັບລົດມາແລ້ວເນາະ ແຕ່ວ່າບ່າວສົມໝາຍລືມກົດກ້ອງເມື່ອກີ້ນີ້ພີ່ນ້ອງ ລືມກົດຖ່າຍ. ນີ້ໆໆ ປາດໂທ້ ຈະແມ່ນງາມເລີຍເນາະ ເບິ່ງດູນີ້. ໂອ້ໂຫ ສຸດຍອດອີ່ຫຼີພີ່ນ້ອງເອີຍ ຖະໜົນ ຈະແມ່ນງາມເນາະ ເພິ່ນເຮັດໄປຊັ້ງເນາະ ກະເດຍກະດໍເດ້ເນາະ. ນີ້ ຕົກປາໄດ້ເດີ ຄອງຂ້າງ ໆເນາະ ຫາຢູ່ຫາກິນເນາະ. ເສົາອາທິດບໍ່ວ່າງໆ ຫາຕົກເອົາ. ນີ້ຄືຊິມາຢູ່ນີ້ບໍ່? ຄຸ້ມຄອງຄົນໄຮ້ທີ່ເພິ່ງ. ອໍ ພີ່ບ້ານ ພີ່ບ້ານ ນີ້ ນອນນີ້ເນາະ ແມ່ນເບິດໄດ໋ນີ້ເນາະ. ນີ້ເບິ່ງເອົາພີ່ນ້ອງເອີຍ ຖະໜົນ ສຸດຍອດອີ່ຫຼີ ງາມໆ. ຄລິບນີ້ບ່າວສົມໝາຍກໍຈົບຄລິບພຽງສ່ຳນີ້ເດີພີ່ນ້ອງ. ຝາກກົດໄລ ກົດແຊ ກົດຕິດຕາມໃຫ້ບ່າວສົມໝາຍແດ່ເດີພີ່ນ້ອງເດີ. ຂໍກ່າວຄຳວ່າ ສະຫວັດດີ ແລະ ສະບາຍດີພີ່ນ້ອງທຸກຄົນ.